FC ຝັ່ງລາວ ແລ້ວກໍຝັ່ງໄທ ແລ້ວກໍຕ່າງປະເທດເດີ. ມື້ນີ້ມາເບິ່ງວິຖີຊີວິດຂອງເຜົ່າກະໂດ ກໍຄືໄປຮູດເຂົ້າເດີທຸກຄົນເດີ. ແບບດັ້ງເດີມ ຮູດເຂົ້າແບບດັ້ງເດີມເດີທຸກຄົນເດີ ແບບໂບຮານແຕ່ກີ້ເຂົາເຄີຍໃຊ້ເນາະ ກໍຄືການຮູດເອົາເດີ ຮູດເອົາຈັ່ງຊີ້ເນາະ ບໍ່ແມ່ນກ່ຽວ ຫຼືບໍ່ແມ່ນເອົາລົດເອົາລາງເດີທຸກຄົນເດີ. ຕົວນັ້ນຮູດ ເພາະວ່າດັ້ງເດີມຂອງພວກເຮົາກໍເຄີຍແບບໃດກໍຍັງແບບນັ້ນຢູ່ຄືເກົ່າເນາະ. ອັນນີ້ກໍແມ່ນທີ່ວ່າອ້າຍເຜົ່າກະໂດຊິໃຫ້ພີ່ນ້ອງ ແລະກໍ FC ໄດ້ເບິ່ງເດີ ໃຫ້ໄປຕິດຕາມໄປກັນເລີຍ. ກໍໃກ້ຊິຮອດແລ້ວເດີທຸກຄົນເດີ. ນີ້ກໍໃກ້ຊິຮອດແລ້ວ ໃກ້ຊິຮອດບ່ອນທີ່ພັກຂອງເຮົາແລ້ວ. ໂອເຄ ນັ້ນກໍແມ່ນທີ່ພັກຂອງເຮົາເດີ ທີ່ພັກຂອງອ້າຍເຜົ່າກະໂດ ທີ່ພັກທີ່ວ່າເຮົາເຄີຍຢູ່ບ່ອນນີ້ແຫຼະ. ນີ້ເຫັນບໍ່ ທີມງານນີ້ ໂອ້ ແຕ່ລະຄົນເບິ່ງ ໂອ້ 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 ເຫັນບໍ່ ແຕ່ລະຄົນເດີນີ້ ເຫັນບໍ່ທຸກຄົນ ນີ້ແຫຼະ ມີແຕ່ຜູ້ຂີ້ຮ້າຍ ໂອ້ ອັນນີ້ ນີ້ກໍແມ່ນຄົນທີ່ມາກ່ຽວເຂົ້າເດີ ບໍ່ແມ່ນກ່ຽວເຂົ້ານະມື້ນີ້ ນີ້ແມ່ນຮູດເອົາ ຮູດເອົາເດີທຸກຄົນເດີ ມື້ນີ້ເດີ. ໄປ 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 ນີ້ທີມງານ ຫຼືວ່າຄົນທີ່ວ່າມາເຮັດວຽກແຫຼະນີ້ເນາະ ກໍຖືວ່າການເຮັດວຽກຂອງພວກເຮົາກໍຄືຫຼາຍຄົນຫັ້ນແຫຼະເນາະ ເພາະວ່າໃຫ້ມັນແລ້ວໄວທຸກຄົນເອີຍ ເພາະວ່າຄັນຄົນບໍ່ຫຼາຍກໍມັນຊ້າໄວ ບໍ່ໄຫວເນາະ ຊ້າ ເມື່ອຊ້າແລ້ວມັນກໍ ຝົນກໍຊິຕົກເນາະ ເພາະວ່າເຮົາຕ້ອງໄວແດ່ ເພື່ອໃຫ້ມັນທັນກັບເວລາ ກໍຕ້ອງການຫຼາຍຄົນ. ອັນນີ້ກໍຍັງປະກາດຫາທຸກຄົນທີ່ມາຊ່ວຍວຽກເດີນີ້ເດີ. ນີ້ກໍແມ່ນໝົດນີ້ ອັນນັ້ນກໍແມ່ນທີ່ວ່າເຮົາມາແລ້ວ ກໍຢາກໃຫ້ທຸກຄົນ FC ຕິດຕາມເດີ. ການເດີນທາງຂອງພວກເຮົາ ຄືວ່າໄປກ່ຽວເຂົ້າ ວ່າເຮົາຊິກ່ຽວ ຫຼືວ່າເຮົາຊິຮູດ ແຕ່ວ່າຕອນມື້ນີ້ກໍຄືຕົກລົງກັນວ່າເຮົາຊິຮູດເດີ ເພາະວ່າໃຫ້ມັນ FC ໄດ້ເບິ່ງວ່າການດັ້ງເດີມຂອງພວກເຮົາ ຮູດເຂົ້າແບບໂບຮານ ແບບດັ້ງເດີມນະ ຊິເວົ້າແລ້ວກໍບໍ່ມີໃຜ ຄູ່ມື້ນີ້ມັນຫາຍາກແຫຼະ ແບບນີ້ເນາະ ກໍຢາກໃຫ້ຊິໄດ້ເບິ່ງເດີ ເຮົາຊິໄດ້ຮູດແຫຼະບາດນີ້ ເພື່ອໃຫ້ທຸກຄົນໄດ້ເບິ່ງໄດ້ຊົມວ່າວິທີການຊີວິດຂອງເຜົ່າກະໂດແບບດັ້ງເດີມ ແບບໂບຮານ ແບບແຕ່ກີ້ຫັ້ນນະ ເຮົາເຄີຍເຮັດແບບນີ້ ກໍຍັງຢູ່ແບບນີ້ຄືເກົ່າເນາະທຸກຄົນເນາະ. ກໍຢາກໃຫ້ FC ເບິ່ງເດີ ຕາມຕໍ່ໄປວ່າຈັ່ງໃດເນາະ ກໍໄປຕິດຕາມກັນເລີຍ. ມີຊ່ວງທີ່ວ່າຂຶ້ນເດີທຸກຄົນເດີ ຂຶ້ນພູເນາະ ເພາະວ່າເຮົາ ໂອ້ ໄປກ່ຽວເຂົ້າເນາະ. ຂຶ້ນມາ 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 ຊ່ວງທີ່ຂຶ້ນໄດ້ນີ້ເນາະ ເພາະວ່າເຮົາຂຶ້ນກ່ຽວເຂົ້າ ມີແຕ່ທາງນີ້ເນາະ ທາງນີ້ ໂອ້ຍ ຊັນຫຼາຍເນາະ. ນີ້ຊ່ວງໃນການຂຶ້ນເດີທຸກຄົນເດີ ຝາກໃຫ້ຕິດຕາມແດ່ ໃຫ້ເບິ່ງວ່າການເຮັດວຽກຂອງອ້າຍເຜົ່າກະໂດກະລັກສະນະແບບນີ້ເນາະ ເຫັນບໍ່? ໂອ້ ໂອ້ ເມື່ອຍຫຼາຍທຸກຄົນ ເມື່ອຍຫຼາຍ. ຂຶ້ນເນາະ ຊ່ວງນີ້ຍ່າງພໍແຮງ ເພື່ອຊິຮອດເນາະທຸກຄົນເນາະ. ໂອ້ ເມື່ອຍຫຼາຍ ເພື່ອຊິຂຶ້ນໄດ້ເນາະ ເພາະວ່າມັນເປັນພູເດີ ໄຮ່ເຜົ່າກະໂດນີ້ມັນເປັນພູເດີທຸກຄົນເດີ. ເພື່ອຊິຂຶ້ນນີ້ພໍແຮງເນາະ ກໍຢາກຝາກເດີ FC ທຸກຄົນ ເພື່ອເປັນກຳລັງໃຈໃຫ້ແດ່. ວ້າ ເມື່ອຍຫຼາຍ ໂຄດເມື່ອຍເລີຍ ຂຶ້ນພູນີ້. ບັດກັບຈັກໜ້ອຍແລ້ວແມ່ນລົງຄອຍເດີທຸກຄົນເດີ. ອັນນີ້ຕອນໄປເນາະ ຕອນໄປນີ້ແມ່ນຂຶ້ນພູເນາະ. ນີ້ ໂອ້ ໂອ້ ເມື່ອຍຫຼາຍ ໂຄດເມື່ອຍເລີຍ. ຍັງບໍ່ເຖິງເດີ ຫາກະເຄິ່ງເດີ ຫາກະເຄິ່ງ. ໂອ້ ໂອ້ ທຸກຄົນເອີຍ ເມື່ອຍຫຼາຍ. ເຫັນບໍ່ທຸກຄົນ ເຮົາກະຮູດເຂົ້າເນາະ ເພາະວ່າໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມວ່າການຮູດເຂົ້າຂອງເຜົ່າກະໂດກະລັກສະນະແບບນີ້ເນາະ. ອັນນັ້ນກະແມ່ນເດີ ອັນນັ້ນກະແມ່ນໝົດແຫຼະ ຄົນເຮົາໝົດແຫຼະນະ. ແມ່ນວ່າມັດກະມັດງ່າຍໆໂລດ ເອົາຕອກ ຢູ່ນີ້ໂລດເນາະ ບໍ່ຕ້ອງເຮັດຕອກ ບໍ່ຕ້ອງອັນນັ້ນ ເອົາເຟືອງຕອກນີ້ເລີຍ ແບບເຮົາມັດເນາະ ບໍ່ແມ່ນວ່າຊິເອົາຕອກເຮັດມັນຈົບເຈືອ ບໍ່ແມ່ນ ເຮົາສາມາດເອົາໂຕເຂົ້ານີ້ເລີຍ ເຮັດຕອກເນາະ ມັດງ່າຍໆ ເຫັນບໍ່? ນີ້ ເຫັນບໍ່ທຸກຄົນ? ງ່າຍໆເດີ ພວກເຮົາກໍເຮັດງ່າຍໆ ເຫັນບໍ່ນີ້? ນີ້ ເອົາ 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 ຫູດ ເອົາ ກ່ຽວໃຫ້ FC ໄດ້ເບິ່ງແດ່. ເຫັນບໍ່? ນີ້ FC ຕິດຕາມເບິ່ງເດີ. ນີ້ຜູ້ບ່າວເດີນີ້ເດີ ໂສດຢູ່ ຍັງບໍ່ໄດ້ຄູ່ເທື່ອເນາະ. ບາຍດີ ນີ້ໄດ໋ ຄັນຜູ້ສາວມາຊ່ອຍນີ້ເອົາບໍ່? ໂອ້ ຍິ້ມເນາະ ສົງໄສວ່າເອົາແຫຼະ ຄັນແບບນີ້ເນາະ. ໂອເຄ ເອົາ ຂອບໃຈເດີ FC ທຸກຄົນ. ໂອເຄ ນີ້ກໍແມ່ນການຫູດເຂົ້າເດີທຸກຄົນເດີ ຫູດເຂົ້າຈັ່ງຊີ້ເນາະ. ນີ້ ໃຫ້ປາກະໂດຫູດໃຫ້ FC ໄດ້ເບິ່ງວ່າຫູດເຂົ້າແບບງ່າຍໆນີ້. ເອົາເຂົ້າມາອຳນະ ນີ້ເຫັນບໍ່? ນີ້ແຫຼະແບບບູຮານແຕ່ກີ້ກໍແບບນີ້ເດີ ບູຮານແຕ່ກີ້ກໍແບບນີ້ ບູຮານຂອງເຜົ່າກະໂດກໍແບບນີ້ເນາະ ລັກສະນະແບບນີ້ຄືກັນ. ນີ້ ເພາະວ່າເຮົາໃສ່ນີ້ແລ້ວ ແລ້ວເລີຍທຸກຄົນເນາະ. ນີ້ເຫັນບໍ່? ນີ້ ງ່າຍບໍ່ທຸກຄົນ? ງ່າຍບໍ່? ກໍມາອຳເລີຍ. ນີ້ງ່າຍບໍ່? ນີ້ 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 ມາເບິ່ງ ມາເບິ່ງນີ້ ນີ້ເຫັນບໍ່? ເຕັມໄວ້ເລີຍເດ້ນີ້ ເຫັນບໍ່ນີ້? ນີ້ໃສ່ແບບນີ້. ໂອເຄເນາະ ໃຫ້ FC ໄດ້ເບິ່ງເດີ ວ່າການເຮັດວຽກຂອງອ້າຍພາກະໂດກໍແມ່ນລັກສະນະແບບນີ້ເນາະ. ກໍຢາກໃຫ້ FC ຕິດຕາມຕອນຕໍ່ໄປວ່າ ອ້າຍພາກະໂດຊິເຮັດຫຍັງແດ່ ແລ້ວກໍຕີເຂົ້າບໍ່ ຫຼືວ່າຊິຫູດເຂົ້າ ກໍຢາກໃຫ້ຝາກຕາມຕໍ່ໄປເດີ. ຄລິບນີ້ເນາະ ຂໍກ່າວຄຳວ່າສະບາຍດີ. ຄົນ ອັນນີ້ກໍແມ່ນຫູດເຂົ້າເດີ ຫູດ ອັນນີ້ແມ່ນລັກສະນະທີ່ວ່າດັ້ງເດີມ ແບບເຮົາຫູດເອົາເດີທຸກຄົນ ບໍ່ໄດ້ໃຊ້ກ່ຽວ ບໍ່ໄດ້ໃຊ້ອີ່ຫຍັງເນາະ ແບບດັ້ງເດີມເດີທຸກຄົນ ໃຫ້ FC ໄດ້ເບິ່ງເດີ. ການຫູດເຂົ້າມັນເປັນລັກສະນະແບບນີ້ເນາະ. ນີ້ເອົາສູງໆເບິ່ງນີ້ ເຫັນບໍ່? ໃຫ້ FC ເບິ່ງແດ່ ການຫູດເຂົ້າແບບເຜົ່າກະໂດເດີ ອັນນີ້ເດີ. ອັນນີ້ຊົນເຜົ່າກະໂດເຮົາຫູດເອົາ ບໍ່ໄດ້ໃຊ້ກ່ຽວ ບໍ່ໄດ້ໃຊ້ຈັກ ເອົາໃຊ້ແຕ່ມືລ້ວນໆ ທີ່ວ່າເຮົາຫູດແບບນີ້ເນາະ ເພາະວ່າມັນເປັນລັກສະນະແບບນີ້ ເຮົາຫູດ ມັນ ເຂົາເອີ້ນວ່າ ຖ້າວ່າເຮົາຫູດແບບນີ້ແຫຼະ ມັນເທື່ອດຽວເລີຍເດີທຸກຄົນນະ. ຄັນເຮົາກ່ຽວເນາະ ເຮົາກ່ຽວ ເຮົາຍັງຕ້ອງໄດ້ຕີຫັ້ນນະ ເຮົາໄດ້ຕີແລ້ວມັນເສຍເວລາບາດນີ້ນະ. ແຕ່ວ່າຄັນເຮົາຫູດແບບນີ້ນີ້ ເຮົາຫູດແບບນີ້ເທື່ອດຽວນີ້ແມ່ນແລ້ວເລີຍນະ ຈັ່ງຊີ້ນະທຸກຄົນເນາະ. ຢາກໃຫ້ເບິ່ງເດີວ່າ ຄືການກ່ຽວເຂົ້າຂອງອ້າຍພາກະໂດກະພຽງສ່ຳນີ້ເດີທຸກຄົນເດີ. ກະຢາກຝາກໃຫ້ກົດໄລກົດແຊ ແລະກົດຕິດຕາມອ້າຍພາກະໂດແດ່ ເພື່ອເປັນກຳລັງໃຈໃຫ້ແດ່ເດີ. ເພາະວ່າສະຫຼຸບກະຄລິບນີ້ກະໝົດພຽງເທົ່ານີ້ເນາະ. ໃຫ້ຕິດຕາມຕອນຕໍ່ໄປ ຫຼືວ່າເຮົາເຮັດຫຍັງແດ່ ກໍຂໍໃຫ້ FC ທຸກຄົນຕິດຕາມ ເພື່ອວ່າບໍ່ຂາດຄລິບຕໍ່ໄປເນາະ. ຄັນວ່າ FC ບໍ່ຕິດຕາມກໍ FC ຂາດເນາະ ເພາະວ່າອ້າຍພາກະໂດຊິລົງຫຍັງແດ່ ກໍຢາກຝາກຕິດຕາມແດ່ເດີ. ຄລິບນີ້ຄຳວ່າສະບາຍດີ.